ປາດໂທ້ ພີ່ນ້ອງ ພາຍຸເຂົ້າ ພີ່ນ້ອງເອີຍເນາະ. ໂອ້ ນ້ຳໄຫຼເລາະໄຫຼລ່ອງ ພີ່ນ້ອງເອີຍ. ເຮືອນອາເບີຍເນາະ ພີ່ນ້ອງເນາະ. ປາດໂທ້ ໝຸ່ນມີສີປາແດກ ພີ່ນ້ອງເອີຍເນາະ. ມັນເດ ມັນງຶ່ງຂຶ້ນເລີຍນະ. ນີ້ ມັນຊິລົງເລີຍເດ້ເນາະ ຊິໂງຍລະ. ຈັ່ງໃດລະບາດ ສອງຄົນແພ້ບໍ່? ຈັກວ່າ ຈັກວ່າເນາະ. ໂອ້ ເຮັດຈັ່ງໃດດີ? ອ່ະ ນ້ອງພີ່ນ້ອງເນາະ ຕອນນີ້ທາງນ້ອງອາເບີຍເພິ່ນກຳລັງຊ່ວຍເຂົ້າ. ໂອ້ ນ້ອງເບີຍຊິຈີ່ຫຍັງຫັ້ນນະ? ຮະ? ປາ ປາບໍ່? ເຈົ້າເອົາມາແຕ່ໃສປານະ? ໃສ່ໝໍ້ມື້ກີ້ນີ້ເດ້. ໃສ່ໝໍ້. ປາຫຍັງຫັ້ນນະ? ປາຊິວ. ປາຊິວ. ນີ້ແຫຼະພີ່ນ້ອງ ອາຫານທາງນ້ອງອາເບີຍເພິ່ນມື້ນີ້ ສອງຄົນມັນເອົາອົບໂຈມລົງຍາກ ບໍ່ຄືຊ່າງເພິ່ນເນາະພີ່ນ້ອງ ເພິ່ນຖະໜັດ. ຄັນສາມຄົນ. ເອີ ສາມຄົນລອງເບິ່ງ ເພາະວ່າເຮົາບໍ່ຖະໜັດເດ້ ເພາະວ່າມັນຂີ້ຕົມມັນກໍມື່ນເນາະ ນ້ອງອາເບີຍເນາະ. ໂດຍ. ຝົນຕົກໃຫ້ມັນແຫ້ງກ່ອນພີ່ນ້ອງເອີຍ ເພາະວ່າຍັງຝົນຍັງຕົກມັນລື່ນ. ເອົາແມ່ ເຂົ້າ ເອົາ ກິນ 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 ທາງນ້ອງອາເບີຍເພິ່ນເນາະ. ເອີ ກະນີ້ແຫຼະພີ່ນ້ອງ ອາຫານເນາະ. ເອີ ອາຫານທາງນ້ອງອາເບີຍຫາເອງເດ້ພີ່ນ້ອງເອີຍນີ້ເນາະ. ໂດຍ. ເອີ ໂທ້ ພີ່ນ້ອງເອີຍ ກິນກັບໜໍ່ໄມ້ແດ່ ມີແຈ່ວແດ່ພີ່ນ້ອງເອີຍເນາະ. ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ອໍ ເນາະພີ່ນ້ອງ ພາຍຸເຂົ້າມື້ນີ້ພີ່ນ້ອງເອີຍ. ອໍ ໂທ້ ໂອ້ໂຫ ອໍ ນ້ຳໄຫຼເລາະໄຫຼລ່ອງພີ່ນ້ອງເອີຍ. ເຮືອນອາເບີຍເນາະພີ່ນ້ອງເນາະ. ປາດໂທ້ ໝຸ່ນມີສີປາແດກພີ່ນ້ອງເອີຍເນາະ. ໂອ້ ນ້ຳຖ້ວມເບິດເລີຍພີ່ນ້ອງເອີຍເນາະ. ໂອ້ ໄກ່ກໍໄດ້ ເອົາໄປນອນຍັງນະ. ຝົນຕົກຮຳຫ້ອງນ້ຳໄມ້ແກ້ວພີ່ນ້ອງ. ປາດໂທ້ ນ້ຳໄຫຼໂລະໄຫຼລ່ອງເລີຍພີ່ນ້ອງເອີຍເນາະ. ປາດໂທ້ ປູນຈັກແຂງຫຼືຍັງອັນນີ້ເນາະ. ໂອ້ໂທ້ ຫາກະເພິ່ງເຮັດຫ້ອງນ້ຳເປັນຫ້ອງນ້ຳ ນ້ຳຖ້ວມເລີຍບາດນີ້. ປາດໂທ້ ເຕັມເບິດເລີຍ. ໂພດໂພແທ້ອັນນີ້. ໂອ້ ຫັນມາທາງພີ່ນ້ອງເນາະ. ເອີ ວັນກຳລັງເຮັດຫຍັງເດ້ນີ້? ເຮັດນ້ຳກະປຸ້ນບໍ່? ໂອ້ ເອົາ ສະບາຍດີພີ່ນ້ອງແດ່. ເຮັດຕອນຝົນຕົກເນາະ ຕອນພາຍຸເຂົ້າມາພີ່ນ້ອງເອີຍ. ໂອ້ ປຸ້ນເສັ້ນນ້ອຍເນາະ ແຊບເດ້ ກະປຸ້ນເສັ້ນນ້ອຍພີ່ນ້ອງເອີຍ ແຊບໆ. ເຮັດຕອນຝົນຕົກພີ່ນ້ອງເອີຍ ພາຍຸເຂົ້າມາພໍດີເລີຍ. ອຶບ ຄັກຫຼາຍ ຄັກຫຼາຍ. ນ້ຳກະປຸ້ນ ນ້ຳປາແດກ. ໂອ້ໂທ້ ໂອ້ ເປັດ ນ້ຳໄຫຼແຮງ ນ້ຳໄຫຼແຮງເລີຍ. ປາ ເປັດ ປູ້ ເປັດ ປູ້ ເປັດ ປູ້ ມັນດີໃຈແຮງເປັດ. ປາ ມັນໄດ້ກິນຂຽດໄດ້ນະ ມັນໄລ່ກິນຂຽດ. ໂອ້ໂທ້ ເປັດກໍພໍເປັດ. ໂອ້ ຫອມໆ ພີ່ນ້ອງເອີຍ ບາດນີ້. ອໍ ໂທ້ ນ້ຳເຂົ້າປຸ້ນ ໃສ່ຫຍັງແດ່ເອື້ອຍ? ໃສ່ປາກະປ໋ອງ. ໂອ້ ໃສ່ປາກະປ໋ອງ. ໂອ້ ເອີ ຫອມຫົວ ອັນ ຫົວຜັກທຽມ ຫອມກຸ້ມໆ ຂຶ້ນມາ. ໂອ້ ຄັກຫຼາຍ ຄັກຫຼາຍ. ອໍ ໂທ້ ອ້າຍແກ້ວກໍອາບຝົນບໍ່? ອາບນ້ຳຝົນ. ຝົນແຮງຂະໜາດ ພາຍຸເຂົ້າອີກແລ້ວ. ໝານຂະໜາດຫ້ອງນ້ຳນີ້ ພາຍຸເຂົ້າມາຕະຫຼອດ. ຫຼັງຈາກຝົນຕົກເຊົາເປັນທີ່ຮຽບຮ້ອຍ ບັດມາຫາເບິ່ງທາງອ້າຍແກ້ວ. ສະບາຍດີອ້າຍແກ້ວ. ເຮັດຫຍັງອ້າຍແກ້ວອັນນີ້? ໃຫ້ເປັດນອນ. ໃຫ້ເປັດນອນບໍ່? ຂັງເປັດແລ້ວມື້ແລງ. ຂັງເປັດແລ້ວມື້ແລງນີ້ເນາະ. ໂດຍ. ເປັນໄດ້ໄກ່ເຮົາພັກແລ້ວບໍ່? ໂດຍ. ພັກແລ້ວ ມັນອອກລູກ ຈັກສິນແລ້ວກໍບໍ່ຮູ້ຄືກັນ ຈັກສິນ ຈັກມື້ແຫຼະ. ເອົ້າ ແມ່ນພະຍັງອັນນີ້ ຄືລຽງກັນລອຍຊອຍຢູ່ແທ້ນີ້ ຮະ ໄປເອົາມາແຕ່ໃສອັນນີ້? ອັນນັ້ນມັນ ມັນກິນເຮົາບໍ່? ມັນຕົ້ນກິນບໍ່? ແມ່ນ. ໂອ້ ໂຕຄືປູກຖີ່ແທ້ນີ້ ຄືວ່າແລ້ວມັນເນື້ອທີ່ຈີ້. ໂດຍ. ມັນແຄບ ກໍປູກຖີ່. ໂອ້ ປູກພໍໄດ້ກິນພີ່ນ້ອງເນາະ. ແມ່ນ. ຖ້າວ່າເປັນມັນເຫຼືອງແຮງແຊບ ມັນຕົ້ນເຫຼືອງ. ທາງເທິງນີ້ເປັນໄກ່ພີ່ນ້ອງເອີຍ ທາງລຸ່ມນີ້ເປັນເປັດ. ແມ່ນ. ທາງເທິງສູງນີ້ເປັນຄົນພີ່ນ້ອງ. ໂອ້ ຕະປູບໍ່ມີຫົວກໍມີເນາະ. ແມ່ນ. ເພິ່ນເອີ້ນຕະປູບໍ່ມີໝວກກັນນັອກພີ່ນ້ອງເນາະ. ໂອ້ ຕາຍແລ້ວ ຊິບໍ່ຖືກຕຳຫຼວດຈັບແລ້ວບັດນີ້ ໝວກກັນນັອກບໍ່ໃສ່. ໝວກກັນນັອກບໍ່ມີນະ. ໝວກກັນນັອກບໍ່ມີ. ທາງລຸ່ມມີໝວກກັນນັອກ ທາງເທິງບໍ່ມີໝວກກັນນັອກ ຫົວຫຼຸດແລ້ວພີ່ນ້ອງເອີຍ ໝວກກັນນັອກຫຼຸດ. ໄກ່ກັບພຸ້ນທາງເທິງ ສອງແມ່ລະ ສອງແມ່ລະເນາະ. ໂອ້ ພີ່ນ້ອງເອີຍ ໄກ່ ພໍ ເພາະວ່າມັນອອກເນາະ. ໂດຍ. ຖ້າປີກມັນແກ່ນີ້ບິນອອກໄດ້ເສີຍເດ້. ບໍ່ເປັນຫຍັງ. ບໍ່ເປັນຫຍັງດອກເນາະ. ໂດຍ. ບໍ່ໄດ້ປ່ອຍມັນບໍ່ບັດນີ້ ຂັງໄວ້ບໍ່? ບໍ່ ຂັງໄວ້ແຕ່ກາງຄືນຫັ້ນນະ. ອໍ ແບບວ່າຢ່າມັນໄປນອນທົ່ວທີບເນາະ. ໂດຍ. ຢ່າມາລົງໜອງບໍ່ຄົນ. ແມ່ນ ແມ່ນໆ ເຊບໄວ້ນະ ຢ່າມັນໄປທົ່ວທີບທົ່ວແດນ. ຍາມກາງເວັນເຮົາກໍປ່ອຍ ຍາມກາງຄືນເຮົາກໍຂັງ. ເວົ້າບໍ່ໄດ້ເດ້ ມັນນຳກົບນຳຂຽດໄປເນາະ ໄປເລື້ອຍໆ ຫຼົງທາງກັບມາແລ້ວ ບໍ່ ລືມເຮືອນ. ອ້າວ ພໍທາງເຮືອນກູໄປໃສເດ້ວະ ໄປເລື້ອຍໆ ບໍ່ໄດ້ລົງຫ້ອງ. ໂອ້ ມີປາ ມັນແຮງໄປເລື້ອຍໆເດ້ ເປັດວ່າມັນແກ່ໄປນີ້ ປີກມັນປົ່ງອັນແກ່ເນາະ ອ້າຍເນາະ ອ້າຍແກ້ວ. ດີໆ ພີ່ນ້ອງ ທີ່ທາງອ້າຍແກ້ວເພິ່ນເຮັດຄອກໄວ້ ຂັງໄວ້ກາງຄືນ ຈັບໄວ້ກາງຄືນ. ແມ່ນໆໆ ເຫັນຫຼາຍໆ ຂ້ອຍກໍເຄີຍໄດ້ຍິນຢູ່ເດ້. ໂດຍ. ເປັດແຕ່ກີ້ຊາວບ້ານເພິ່ນລ້ຽງ ມັນໄປເລີຍ ປີກເປັດແມງຄັບມາ ປີກຄືແມງຄັບ ແລ້ວບິນຮ້ອງເທົ່າໃດນະ ຂຽວໆນະ ຂຶ້ນມາເທິງຟ້າພຸ້ນ. ນີ້ແຫຼະພີ່ນ້ອງເອີຍ ສະພາບກໍຄືທີ່ເຫັນນີ້ແຫຼະ. ໂດຍ. ພຸ້ນແຫຼະ ອີກ ອົດເອົາອີກປີໜ້າປີຮືເດີ. ໂດຍ. ຕອນນີ້ຢຽບເບື້ອມບ້າມໄປກ່ອນ. ຕະກີ້ເຮືອນຂ້ອຍກໍເປັນຊີ້ແຫຼະ ເອົາດິນມາຖົມນະ. ແຕ່ນີ້ມັນແຈບແລ້ວນະ. ແຈບແລ້ວທາງນີ້ເນາະ. ໂດຍ. ເດ້ໆ ແຂງແລ້ວ ແຂງແລ້ວພີ່ນ້ອງ. ເຮົາຍ່າງບໍ່ໄດ້ແລ້ວທາງນີ້. ແມ່ນ ແຂງແລ້ວ ເລີ່ມແຂງແລ້ວ. ອີກ 2 ປີຫົວຫຍ້າປົ່ງເລີຍ. ໂດຍ. ເຮືອນຂ້ອຍກໍ 2-3 ປີຈັ່ງປົ່ງຫົວຫຍ້າກໍໄດ້. ໂອ້ຍ ຢຽບນີ້ເຕັມຫ້ອງນ້ຳ ຂີ້ຕົມອັນນີ້ຮະ ຂຶ້ນໄປມັນຕິດຕີນ. ໂອ້ ຜູ້ໃດມາກໍຢ່າເອົາດິນຂ້ອຍໄປເບິດເດີ ຕິດເກີບໄປນຳ. ອັນນີ້ຈັກເພິ່ນໄປໃສລະ ເປັດກໍບໍ່ເຫັນ. ຄືເຫັນຢູ່ໃດ ຊ່ວງອັນຫວ່າງຝົນຕົກແຮງໆນະ ຝົນຕົກແຮງມັນຫຼິ້ນຫັ້ນແຫຼະ ມັນລົງໄປໜອງຫັ້ນແຫຼະ. ເຫັນແຕ່ເປັດນ້ອຍ ເປັດນ້ອຍອະເບີຍ. ເບິ່ງ ມັນກໍບໍ່ເຈື່ອນແຮງປານໃດເນາະ. ຢູ່ແຖວນີ້ແຫຼະ ດຽວມັນກໍກັບມາ. ພາດມື້ແລງບໍ່ກັບມາແລ້ວ ດຽວມັນກໍບໍ່ໄດ້ເຈື່ອນແຮງປານໃດເນາະ. ເອົາ ລໍເບິ່ງອີກປີໜ້າຊິເປັນຈັ່ງໃດ. ກະເພົາເຮົາເກີດແຮງແລ້ວ. ກົກຫຍັງອັນນີ້ ຮະ ມັນຄືຕາຍແລ້ວນີ້ ອີ່ຕູ່ ຫຍັງ ໃບກະເພົາຫຼືຫຍັງນັ້ນແຫຼະ. ກົກອີ່ຕູ່ບໍ່ ຫຼືບໍ່ລະພາກໍບໍ່ ມັນອັນນັ້ນແຕ່ຢູ່ພຸ້ນມັນຕິດແລ້ວຢູ່ພຸ້ນ. ມັນນີ້ກົນມາໃໝ່ອີກ. ອໍ ບໍ່ເປັນຫຍັງ ມັນບໍ່ເບິດດອກກະເພົາເຮົາ. ໂຕນີ້ເກີດຂຶ້ນໃໝ່ນີ້ ຍັງຊິຫຼາຍກວ່າເກົ່າອີກບາດນີ້. ຮອບສອງແລ້ວນີ້. ແມ່ນ ຜັກອີ່ຕູ່ ຜັກອີ່ຕູ່ນີ້. ດຽວມັນເກີດຂຶ້ນມາ ຫົວສີໄຄ ດຽວມັນເກີດມາແລ້ວມັນກະ ຮາກມັນກະຢຸດ ຢຸດ ຢຸດ ຢຸດໄວ້ເບິດແລ້ວ. ໂດຍ ດຽວມັນກະຊິບໍ່ອັນນັ້ນປານໃດ ມັນກະຊິບໍ່ເຈື່ອນແຮງປານໃດ ຮາກ. ພຸ້ນເດ້ ເປັດນ້ອຍ ເປັດນ້ອຍ. ໃສ ໂອ້ ພຸ້ນພີ່ນ້ອງ ດຽວຊິຊູມໃຫ້ເບິ່ງ. ໂຕ ໄປພຸ້ນແລ້ວອັນນີ້ເນາະ ໄປພຸ້ນແລ້ວ. ອັນນີ້ຊິເປັນເຮືອນລົດເນາະພີ່ນ້ອງເນາະ ເຮືອນລົດ ຖ້າໃຫ້ແກະອອກມາຊ່ວງທຳອິດມັນກໍຈະເພຈະພັງ. ບັດນີ້ທາງຊ່າງເຮົາກໍຕັດອອກໃຫ້ເນາະ ຊ່າງຕັດອອກໃຫ້ເປັນເຮືອນສະແລວ ຖັງສະແລວ ແກະໄມ້ແກະຕອກແກະເຄື່ອງກໍໄດ້. ແຖວນີ້ແບບວ່າຕ້ອງໃສ່ຖັງສະແລວພີ່ນ້ອງເອີຍ ຖັງແບບຍາວໆຫັ້ນນະ ແກະຟືນແກະຫຼົວເນາະ ແກະໄມ້ແກະຖ່ານພີ່ນ້ອງເອີຍ ແລ້ວແຕ່ຖະໜັດແກະພີ່ນ້ອງເອີຍ. ໂອ້ ເບິ່ງ ມາເບິ່ງແຖວນີ້ກ່ອນ ມີຕົ້ນບັກຂຽບພີ່ນ້ອງເນາະ. ນີ້ເດ້ ຕົ້ນບັກຂຽບ ນີ້ ຕົ້ນບັກຂຽບແດ່ ຕົ້ນບັກນັດແດ່ ຕົ້ນອີ່ຫຍັງວະ ກົກໝາກກະຖິນ ຕົ້ນໝາກມ່ວງເນາະ. ເອົາ ອີກປະມານ 3-4 ປີ ພີ່ນ້ອງເອີຍ ດຽວໃຫຍ່ເບິດແຫຼະ ນຳມັນກໍໄດ້. ຕົ້ນໝາກຂຽບ ຖ້າມັນງາມນີ້ ປີ 2 ປີ ແປັບດຽວ. ໂອ້ ທັນໂຍດແລ້ວເນາະ ອີ່ຕູຕົ້ນໝາກມ່ວງ ພີ່ນ້ອງເນາະ. ເອົາ ລຸ້ນລູກລຸ້ນຫຼານກໍຊິໄດ້ກິນຢູ່ດອກ ພີ່ນ້ອງເອີຍ. ລຸ້ນທາງອ້າຍແກ້ວກໍຊິໄດ້ກິນຢູ່ດອກ ເພາະວ່າອ້າຍແກ້ວກໍຍັງປະມານ 30-40 ປີເນາະ 30 ປາຍປີນີ້ແຫຼະ 32 ປີ 5-6 ປີ ຕົ້ນໝາກມ່ວງ ຖ້າບົວລະບັດມັນດີເນາະ 6 ປີເທົ່ານັ້ນ ເພິ່ນໄດ້ກິນໝາກເນາະ. 6-7 ປີ ຖືວ່າບໍ່ດົນ ພີ່ນ້ອງເອີຍເນາະ ທາງອ້າຍແກ້ວກໍຊິໄດ້ກິນຢູ່ດອກ. ມາເບິ່ງສະພາບຫ້ອງນ້ຳ ພີ່ນ້ອງ ບາດນີ້ເນາະ ເປັນຈັ່ງໃດ? ໂອ້ ນ້ຳອັ່ງເລີຍ ແຕ່ວ່າປູນນີ້ຄືຊິແຂງແລ້ວບໍ່ ຫຼືວ່າຈັ່ງໃດເນາະ? ດຽວມາຢາມ ຫາໄມ້ມາສັກເບິ່ງ ພີ່ນ້ອງ ວ່າມັນແຂງແລ້ວບໍ່ ຫຼືວ່າຈັ່ງໃດເນາະ. ດຽວເລີຍສັກເບິ່ງ. ໂອ້ ຍັງບໍ່ໄດ້ໃສ່ປູນຕົວນີ້. ອໍ ພີ່ນ້ອງ ຄືຊິບວມໆ ສົງໄສຍັງບໍ່ໄດ້ໃສ່ປູນເນາະ ພີ່ນ້ອງເນາະ. ໂອ້ ແມ່ນອີ່ຫຼີ ພີ່ນ້ອງ ຍັງບໍ່ໄດ້ໃສ່ປູນ ເພາະວ່າຝົນຕົກເດ້. ແມ່ນແຫຼະ ແມ່ນແຫຼະ ເພິ່ນຍັງທັນໄດ້ໃສ່ປູນເນາະ. ໂອ້ ທາງນີ້ຖະຫຼົ່ມລົງແລ້ວ ພີ່ນ້ອງເອີຍ. ໂຕ ຖະຫຼົ່ມລົງລຽບຮ້ອຍ. ໂອ້ ຖະຫຼົ່ມລົງເນາະ. ຕ້ອງໄດ້ມື້ອື່ນນີ້ຊ່າງເພິ່ນຄວັດຂຶ້ນອີກແລ້ວ. ອັນນີ້ຝົນຕົກນີ້ ພີ່ນ້ອງເອີຍ ເຮັດຢາກລຳບາກໜ້ອຍໜຶ່ງເນາະ. ບໍ່ວ່າຊິເປັນເຮືອນເປັນຊານ ເປັນຫ້ອງນ້ຳ ເປັນຫຍັງກໍແລ້ວແຕ່ ພີ່ນ້ອງເນາະ. ຊ່ວງນີ້ເຮັດຫ້ອງນ້ຳ ໂອ້ ຄັນແມ່ນເຮັດບໍ່ທ່ວງບໍ່ທັນນີ້ ໂຄດລຳບາກເລີຍເດ້ ອີເລດເປດປາດເນາະ ພີ່ນ້ອງເນາະ. ຜູ້ ຄືມື້ນັ້ນແຫຼະ ທາງບ່າວນ້ອຍຄຸມໃຫ້ທາງຊ່າງເພິ່ນເນາະ ພີ່ນ້ອງ ເອົາທໍ່ລົງເນາະ. ເອົາທໍ່ລົງກໍສຳເລັດເສັດສິ້ນເປັນທີ່ລຽບຮ້ອຍ ພີ່ນ້ອງເນາະ. ຄືທາງບ່າວນ້ອຍກໍໄດ້ຊ່ອຍທາງຊ່າງເພິ່ນ ກໍເບິດສູ່ຜູ້ສູ່ຄົນ ທາງອ້າຍແກ້ວເພິ່ນເອົາລົງມື້ພາຍໃນມື້ດຽວເລີຍເນາະ ທັງຂຸດທັງເອົາລົງ. ອໍ ໂຕ ຖືວ່າເສັດສິ້ນເປັນທີ່ລຽບຮ້ອຍ ພີ່ນ້ອງເນາະ. ມື້ນີ້ຄືກັນ ພີ່ນ້ອງເອີຍ ເພິ່ນເຮັດໂຄງຮ່າງມັນຂຶ້ນເນາະ ເອົາເສົາມັນຂຶ້ນ ກໍຖືວ່າຫວິດຝົນເປັນທີ່ລຽບຮ້ອຍ. ເອົາຂຶ້ນແລ້ວກໍຝົນກໍມາເລີຍ ພີ່ນ້ອງເນາະ. ປາດໂທ້ ແບບວ່າສຽວຂະໜາດ ຈີ້ຈັ້ນແຮງອີ່ຫຼີເນາະ. ອັນນີ້ກໍບໍ່ໃຫ້ທາງເດັກນ້ອຍມາຫຼິ້ນ ພີ່ນ້ອງເນາະ ເພາະວ່າຢ້ານມັນໂຫງຍມັນຫຶ້ມລົງເນາະ. ບາດນີ້ຫັນມາທາງຝັ່ງທາງນ້ອງອາເບີຍເພິ່ນ ພີ່ນ້ອງເອີຍ ບາດນີ້ເນາະ ເປັນຈັ່ງໃດ ພີ່ນ້ອງເອີຍ? ໂອ້ຍ ບ່ອນນີ້ກໍເພພັງໄປເບິດແລ້ວ ພີ່ນ້ອງເນາະ. ຖົມແລ້ວ ແຕ່ວ່າທາງຂອກມັນ ທາງກາງມັນນີ້ແຫຼະ ພີ່ນ້ອງເນາະ ບ່ອນລະຫົວນີ້ແຫຼະ ມັນກໍຢາກເຈື່ອນ. ເຮັດຈັ່ງໃດແຫຼະ ພີ່ນ້ອງເນາະ ຈຳເປັນ ເພາະວ່າມັນເປັນຮ່ອງນ້ຳ ນ້ຳປ່າໄຫຼມາແຕ່ປ່າພຸ້ນ. ນ້ຳຝົນໄຫຼແຮງ ພີ່ນ້ອງ ເກາະໂກນເຈາະຈິ້ມໄປເບິດເລີຍ ພີ່ນ້ອງເອີຍ. ໂອ້ ນີ້ແຫຼະ ພີ່ນ້ອງ ທໍ່ເລີຍເນາະ ຕົກອີກຈັກສາມສີ່ເທື່ອນີ້ລຽບຮ້ອຍແລ້ວ ພີ່ນ້ອງເອີຍ ນີ້. ດຽວໃຫ້ທາງນ້ອງອາເບີຍເພິ່ນເນາະ ພີ່ນ້ອງເນາະ ແລ້ວກະທາງທີມງານແຫຼະ ບາງທີກະຊິປຶກສາກັນຍ້າຍອອກເນາະ ພີ່ນ້ອງເນາະ ຍ້າຍທໍ່ອອກ ພີ່ນ້ອງເອີຍ. ຍ້າຍທໍ່ຫຍັບມາອີກຈັກໜ່ອຍເນາະ. ນີ້ມັນກະສີງ່ຽງໆແລ້ວເດ້ ເຫັນແລ້ວບໍ່ ພີ່ນ້ອງເນາະ ມັນງ່ຽງມັນເອດໄປແລ້ວ. ຖ້າຕົກອີກບ່ອນ ໂອ້ ລຽບຮ້ອຍເດ້ ພີ່ນ້ອງເອີຍ. ໂອ້ ງ່ຽງເລີຍເນາະ ຕີນກະຊິວິດດິນແລ້ວ. ງ່ຽງຕົກອີກບ່ອນນີ້ລຽບຮ້ອຍເດ້ ພີ່ນ້ອງເນາະ. ມັນຊິໂຫງຍຫຶ້ມລົງ ແຕກເບິດສອງທໍ່ລຽບຮ້ອຍເລີຍ ພີ່ນ້ອງເອີຍ. ແຕ່ວ່າດິນທີ່ຖົມຄືວ່າໄດ້ຢູ່ເນາະ. ໂອ້ ຍັງເປັນຮູກະປູຢູ່ ພີ່ນ້ອງເອີຍເນາະ. ໂທ້ ແບບມັນຍັງບໍ່ແໜ້ນຄັກຫັ້ນນະ ຍັງເປັນຮູເປັນເບົ້າຢູ່ ພີ່ນ້ອງເອີຍ ສ່ຳເບົ້າອຶ່ງ. ໂທ້ ທາງນີ້ຖືວ່າໂອເຄຢູ່ເນາະ ບ່ອນທີ່ຖົມນະ ຖືວ່າບໍ່ໄດ້ເປັນຫຼຸບເປັນໂກນແລ້ວເນາະ ນ້ຳມັນໄຫຼກາຍເລີຍແຫຼະບາດນີ້. ເປັນໄງ ໄມ້ກະ ຖ້າເຮັດໄວເນາະ ພີ່ນ້ອງ ໄມ້ກະອາດຊິບໍ່ເນົ່າບໍ່ເປື່ອຍດອກ ພີ່ນ້ອງເນາະ. ໃຫ້ມັນຕາກແດດຕາກຝົນ ບາງທີຕາກແດດກະດີໄປໜ້ອຍໜຶ່ງໄດ໋ ໄມ້ຕາຍນີ້ເນາະ ເອົາແລ້ວໄມ້ເປັນນີ້ ໃຫ້ມັນນັ້ນກ່ອນເນາະ ມັນກອບ ຫຼືວ່າຈັ່ງໃດ ໃຫ້ໄມ້ມັນ ຖ້າໄມ້ປຽກໄມ້ເປັນນີ້ ຖ້າເຮົາອົບມັນຈະເປັນມູກ ເປັນເຊື້ອລາ ໄມ້ມັນຈະຫົມ ມັນຈະອົບ ມັນຈະເນົ່າ ໄມ້ມັນກໍຈະຫັກໄວ ອ່ອນໄວອີກເນາະ. ຖ້າໄມ້ເປັນຫັ້ນນະ ຕ້ອງຕາກແດດໃຫ້ມັນເນື້ອມັນແຂງກ່ອນ ພີ່ນ້ອງເນາະ. ເອົາ ນ້ຳກໍໄຫຼລົງໄປກາງພຸ້ນເບິດພຸ້ນແຫຼະ ເພາະວ່າມັນເປັນຮ່ອງທາງກາງເນາະ ພີ່ນ້ອງເນາະ. ທາງຂອກນີ້ກໍມັນນູນເນາະ ຖ້າວ່າມັນທາງຂອກມັນເປັນຄອງກໍຊິໄຫຼທາງຂອກ ອັນນີ້ມາໄຫຼທາງກາງເລີຍ ພີ່ນ້ອງ. ໂອ້ ຍາກໆໜ້ອຍໜຶ່ງເນາະ. ຕ້ອງໄດ້ປັບເນື້ອທີ່ໃໝ່ເດ້ແບບນີ້ເນາະ. ໂຕ ເອົາ ມາຫັນມາເບິ່ງທາງລົດໄຖອ້າຍແກ້ວພີ່ນ້ອງເນາະ ເຮືອນມັນເທ່ຂະໜາດພີ່ນ້ອງເນາະ. ໂອ້ ຕັດອອກບາດນີ້ເປັນແນວນີ້ເລີຍ. ໂຕ ເປັນຈັ່ງຊີ້ພີ່ນ້ອງເອີຍ ບາດນີ້ແກ່ແບບຊີ້ເລີຍ ເອົາແບບຊີ້ເລີຍ ມັນຈັ່ງເທ່. ແກ່ຫຍັງກໍໄດ້ຢູ່ ເລື່ອງເນາະພີ່ນ້ອງເນາະ. ເນາະພີ່ນ້ອງ ບ່າວນ້ອຍກໍຊິມາແຈ້ງອີກເທື່ອໜຶ່ງເນາະພີ່ນ້ອງເນາະ ກໍຄືທາງບ່າວສັນຍາເພິ່ນເນາະ ຊິເອົາທໍ່ມາຖົມພີ່ນ້ອງເນາະ. ທໍ່ຖົມທາງກາງນີ້ແຫຼະພີ່ນ້ອງເນາະ ປະມານມື້ອື່ນນີ້ແຫຼະພີ່ນ້ອງເນາະ ເພິ່ນຊິສັ່ງທໍ່ມາ ກໍບໍ່ຮູ້ກັນວ່າຊິເຮັດແລ້ວມື້ໃດເນາະພີ່ນ້ອງ. ມີແຕ່ຕິດຕາມ EP ກັນໄປເລື້ອຍໆພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ກໍຊິໄດ້ ກໍບໍ່ຮູ້ວ່າບ່າວຍາເພິ່ນຊິເອົາຫຼັກຮົ້ວອອກບໍ່ ຫຼືວ່າຊິເອົາຜັງເທິງ ກໍຕ້ອງໄດ້ເອົາຫຼັກຮົ້ວອອກບໍ່ພີ່ນ້ອງ. ດຽວຖ້າບ່າວຍາເບິ່ງ ມາເບິ່ງເສຍກ່ອນເນາະພີ່ນ້ອງເນາະ ເລື່ອງລາວເປັນຈັ່ງໃດ ດຽວທາງທີມງານກໍຊິປຶກສາກັນອີກເທື່ອໜຶ່ງພີ່ນ້ອງເນາະ. ທໍ່ນີ້ກໍຈັກມີຈັກທໍ່ ກໍບໍ່ຮູ້ກັນເນາະ. ຖ້າມີແຕ່ວ່າບ່າວຍາມາກ່ອນມື້ອື່ນ ມື້ອື່ນມື້ຮືເນາະພີ່ນ້ອງເນາະ ສົງໄສເປັນມື້ຮື ແລ້ວວຽກແລ້ວງານເພິ່ນພີ່ນ້ອງເນາະ. ເດ້ ໃສ່ທໍ່ແລ້ວກະໄປເລີຍເນາະພີ່ນ້ອງເນາະ. ນ້ຳກະລົງນີ້. ເນາະພີ່ນ້ອງເນາະ ຕອນນີ້ທາງນ້ອງອາເບີຍເພິ່ນກຳລັງຊ່ວຍເຂົ້າ. ໂອ້ໂຕ ບໍ່ມີຫຍັງຊິກິນເລີຍ. ບໍ່ມີແນວກິນບໍ່ມື້ນີ້? ໂອ້ ບໍ່ມີແນວກິນເນາະ. ໜໍ່ໄມ້ກະຄືວ່າແຫຼະ ນ້ຳຖ້ວມ ພາຍຸເຂົ້າກິນນີ້ພີ່ນ້ອງເອີຍ. ເຈົ້າເຫັນແລ້ວບໍ່ອັນນະ ເຈົ້ານະ? ໄປເບິ່ງດູຫາ ມັນຊິງ່ອຍແລ້ວ. ທໍ່ເຈົ້າຫັ້ນແຫຼະ ມັນຊິງ່ອຍແລ້ວ ເຈົ້າໄປເບິ່ງແລ້ວ. ໃຫ້ມັນງ່ອຍແລ້ວ ໃຫ້ມັນງ່ອຍແລ້ວບໍ່? ງ່ອຍບໍ່ໄດ້ເດ້ແບບນີ້ ອັນນະ. ໄປເບິ່ງກ່ອນໄປ ຫຼືຊິກິນເຂົ້າກ່ອນບໍ່? ໄປເບິ່ງກ່ອນ ໄປເບິ່ງກ່ອນໄປ. ໃຫ້ທາງນ້ອງອາເບີຍເພິ່ນມາເບິ່ງກ່ອນພີ່ນ້ອງເນາະ ເພາະວ່າມັນ ເດ ມັນງຶງຂຶ້ນແລ້ວນະ. ນີ້ມັນຊິລົງແລ້ວເດ້ເນາະ ຊິງ່ອຍແລ້ວ. ຈັ່ງໃດລະບາດ ສອງຄົນແພ້ບໍ່? ຈັກວ່າ ຈັກວ່າເນາະ. ໂອ້ ເຮັດຈັ່ງໃດດີ ບໍ່ແພ້ດອກເນາະ. ຈັ່ງໃດເດ້ພີ່ນ້ອງເອີຍ. ໂທ້ ຈັ່ງໃດວະ ສອງຄົນຊິໄຫວຢູ່ບໍ່ນີ້ເນາະ? ບໍ່ໄຫວ ບໍ່ໄຫວ ບໍ່ໄຫວດອກເນາະ. ໜັກພີ່ນ້ອງເນາະ ມີແຕ່ຖ້າລໍທີມງານມາຄົບກ່ອນພີ່ນ້ອງເນາະ. ນ້ອງເບີຍຊິຈີ່ຫຍັງນະ? ຮະ? ປາ ປາບໍ່? ເຈົ້າເອົາມາແຕ່ໃສປານະ? ໃສ່ມອງມື້ກີ້ນີ້ເດ້ ໃສ່ມອງ. ປາຫຍັງອັນນະ? ປາຊິວ ປາຊິວ. ແມ່ນ ປີ້ງປາຊິວ. ໂອ້ ບໍ່ ປາຂາວຕິນະ ປາຊິວອ້າວເນາະ ເອີ້ນ ໃຫຍ່ຢູ່. ຈະເຮັດແນວໃດເອົານະ? ໃສ່ມອງ ໃສ່ມອງ. ໂອ້ ໂອ້ ໃຫຍ່ເຕີບໄດ໋ນະ. ໂອ້ ມີປາດຸກນຳເດ້ນີ້ເນາະ ປາດຸກ ປາດຸກກໍໂຕໃຫຍ່ໂພດໂພແທ້ອັນນີ້. ອໍ ໂຕ ກໍບໍ່ພໍກິນບໍ່? ຢ່າມັນກໍ ລູກມັນຕິນະ ປາດຸກ. ປາດຸກລູກ. ໃຫ້ມັນໃຫຍ່ກໍຊິມອງເລີຍ ເຮັດໃສ່ ມັນຊິຕາຍລະ. ເອົາປີ້ງເລີຍ ປີ້ງເລີຍ. ໂອ້ ພີ່ນ້ອງເອີຍ ປີ້ງປາ ປາຊິວ. ເຂົາວ່າປາດຸກປາຄໍ່ ໃຄຢູ່ເນາະ ປາຄໍ່ໃຫຍ່. ອັນນີ້ປີ້ງປາຊິວ. ບໍ່ເປັນຫຍັງ ກິນກັບແຈ່ວ. ນີ້ແຫຼະພີ່ນ້ອງ ອາຫານທາງນ້ອງອາເບີຍເພິ່ນມື້ນີ້. ເຂົ້າມາດົນບໍ່ ຄືວ່າມັນແບບມັນບໍ່ຢາກສຸກປານໃດ ຫຼືວ່າຈັ່ງໃດ? ຫາກະມາ ຫາກະມາ. ພໍແລ້ວມັນຍັງບໍ່ໃນ. ປາດຸກ ມັນຂຶ້ນໄປເບິດແລ້ວຍາມນີ້ ຫຼືວ່າຈັ່ງໃດ ມັນບືນໄປເບິດແລ້ວບໍ່? ຈັງຫວະ ໃຫ້ມັນຂຶ້ນໜອງນະບໍ່ຈັກ. ບໍ່ມີປາໃຫຍ່ເລີຍ ໜ້າຈະຖືກຢູ່. ລອງ ຍັງກາງຢູ່ບໍ່ຕອນນີ້? ໂອເຄ ຖ້າໄປເບິ່ງອີກຕອນແລງ. ບໍ່ຮູ້ມັນຊິຖືກຫຼືບໍ່. ເອືອບຊີນົວໆແກ່ຈັກໜ້ອຍ. ເອືອບເກືອຫຼາຍໆເອົາເນາະ ກິນກັບແຈ່ວ. ເອົ້າ ພີ່ນ້ອງເອີຍ ມີແຕ່ຟັງເບິ່ງພຸ້ນແຫຼະ ອັນທໍ່ກໍໄດ້ ຖ້າທາງບ່າວສັນຍາມາແລ້ວກ່ອນເນາະ. ມາຄົບທີມງານກໍຈັ່ງພາກັນຍໍລົງພຸ້ນເນາະ ເພາະວ່າສອງຄົນຢ້ານມັນຫຼູດມືແຕກໄປເນາະ ຢ້ານບໍ່ໄຫວບໍ່ແພ້ມັນ. ສອງຄົນມັນມີແຕ່ຜູ້ບໍ່ແຮງປານໃດ ສອງຄົນມັນເອົາອົບໂຈມລົງຍາກ ບໍ່ຄືຊ່າງເພິ່ນເນາະ ພີ່ນ້ອງ ເພິ່ນຖະໜັດ. ຄັນສາມຄົນ ສາມຄົນລອງເບິ່ງ ເພາະວ່າເຮົາບໍ່ຖະໜັດເດ້ ເພາະວ່າມັນຂີ້ຕົມມັນກໍມື່ນເນາະ ນ້ອງອາເບີຍເນາະ. ໂດຍ ຝົນຕົກໃຫ້ມັນແຫ້ງກ່ອນພີ່ນ້ອງເອີຍ ເພາະວ່າຍັງຝົນຍັງຕົກມັນລື່ນ ຢ່າເວລາເຮົາຄຶງມັນບໍ່ແພ້ໄດ໋ເນາະ. ໂດຍ. ຄຶງບໍ່ໄດ້ແພ້ໄດ້ ທໍ່ບໍ່ທຳມະດາເດ້. ມັນລີດ ມັນໂລ ຮຽບຮ້ອຍເດ້. ມັນພາດມາກໍຕະ ພີ່ນ້ອງເອີຍ. ຈັບເອົາໂລດ. ຈັບເອົາໂລດ. ເປັນແນວໃດ? ມັນຄືນານສຸກແທ້ເນາະ. ຄິດວ່າໃນໃຈຄົນມັນຮ້ອນກວ່າຮອດໄຟອີກເດ້. ຮ້ອນກວ່າຮອດໄຟອີກ. ຮ້ອນກວ່າຮອດໄຟອີກເດ້ນີ້ເນາະ. ໃນໃຈຢາກຈີ່ເອົາແລ້ວ ຄັນບໍ່ຂີ້ຄ້ານພິກແລ້ວກໍໄດ້. ຈີ່ເອົາ ພັດຢ້ານເອົາບໍ່ໄດ້ບັດນີ້. ມັນໄໝ້ກ່ອນເນາະ. ໂດຍ. ຊ່າງ ມັນຮ້ອນກວ່າຮອດໄຟອີ່ຫຼີໃຈຄົນນີ້. ໂອ້ ຫອມເລີຍພີ່ນ້ອງ ຫອມ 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 ຫອມປາ. ແຕ່ເກົ່າກໍໃສ່ຊ້ອນແຫຼະ ແຕ່ເກົ່າ. ໂອ້ ບໍ່ແມ່ນຍາມລົງເນາະ. ໂດຍ. ຍາມຂຶ້ນ ບໍ່ໄດ້ໃສ່ຊ້ອນໄດ໋ຍາມນີ້ພີ່ນ້ອງ ມີແຕ່ໂຕ່ງບໍ່ ຫຼືວ່າໄປລັດປາພັນເອົາເນາະ. ຄຳໃສ່ກໍໃສ່ປິ່ນປາກລົງລຸ່ມ ເຈົ້າວ່າມັນຂຶ້ນມາ ມັນບືນ ແມ່ນເນາະ ນັ້ນແຫຼະ ປິ່ນປາກຊ້ອນລົງລຸ່ມ ຂຶ້ນລົງລຸ່ມ. ຍາມນັ້ນປິ່ນຂຶ້ນເທິງ ບາດນີ້ ເອົາ ຫຼົບໄປຫຼົບມາ ຫຼືວ່າແຫຍ່ງເອົາກໍແຫຍ່ງເອົາ ໂຕ່ງແຫຍ່ງເອົາ. ປີນີ້ດຽວໄໝ້ຈອດໆ. ໂອ້ ມັນເດ້ ມັນເຊີຍປາດຸກເຫັນບໍ່? ຄິດວ່າຍາມນັ້ນຊິມັນ ຍາມນີ້ກໍມັນເຊີຍ. ໂອ້ ຫອມແລ້ວ ຫອມແລ້ວ ຫອມໆ ຄິວໆ ໜ້ອຍໜຶ່ງ ໄຟໄໝ້ຫາງ ຫອມໆ ຄິວໆ. ໂອ້ ເຫຼືອງຄັກອີ່ຫຼີປາດຸກອັນນີ້ ລູກມັນນີ້. ມື້ຫັ້ນ ໂອ້ ເອົາໂຕ່ງກາງຄືນຫັ້ນ ເອົາບໍ່ໄດ້ ໂຕໃຫຍ່. ມັນເຕັ້ນອອກຈາກດ່າງ ບໍ່ທັນຄຸບມັນເນາະ. ໂອ້ ບໍ່ທັນຄຸບມັນເນາະ. ເອົາ ອັນນີ້ໄມ້ຮີບດອກເຮົາວ່າ. ໄມ້ປີ້ງ. ຝົນກໍປູ້ເນາະ ຍັງບໍ່ເຊົາ ໂຫ ຍັງຍິບຍັບຍິບຍັບຢູ່ ຕົກແຕ່ເວັນໆ ພຸ້ນຊ້ຳວ່າ ພາຍຸມາຍັງດົນຢູ່. ເຮັດຫຍັງກໍຍາກບາດນີ້ ເຮັດຫ້ອງນ້ຳກໍຍາກ ຫ້ອງນ້ຳໄອ້ແກ້ວເພິ່ນກໍໄດ້ເນາະ. ອັນນີ້ທັງທໍ່ຫ້ອງນ້ຳນ້ອງອາເບີຍກໍຊິໂງ່ຍແລ້ວພີ່ນ້ອງເອີຍ. ໂງ່ຍ. ເອົາໄມ້ແລ້ວໄປຄ້ຳ ໄປສັກຄ້ຳໄວ້ຖ້າ ເພື່ອບ່າວສັນຍາມາ. ອີກຢ່າງກໍຍັງເອົາຂຶ້ນບໍ່ໄດ້ດອກພີ່ນ້ອງ ເພາະວ່າມັນລື່ນ ຂີ້ຕົມມັນມ່ອນເກີນ. ຈະໄດ້ສຸກຫຼືບໍ່ ຫຼືຍັງ? ຍັງດອກ ຍັງເຫຼືອງຢູ່ເນາະ ຍັງບໍ່ສຸກຢູ່. ເປັນໄດ ຮ້ອນມືເລີຍເບິ່ງນີ້ເນາະ. ຮ້ອນ ຮ້ອນມື ປີ້ງມືໄປນຳ ປີ້ງມືນຳ. ໂອ້ ມີໜໍ່ໄມ້ຍັງໆຢູ່ບໍ່? ໜໍ່ໄມ້ອ້າຍມາແລ້ວ. ໂອ້ ແຈ່ວກໍຍັງຢູ່ເນາະ ແຈ່ວ ແນ່ ຮຽບຮ້ອຍ. ຍັງບໍ່ມຸມຕົກຢູ່ ຕັ້ງຢາກຕົກແຮງອີ່ຫຼີຊະ. ກ້ອຍແຈ່ວພີ່ນ້ອງ ນ້ຳບົກຈະໄປເອົາໜໍ່ໄມ້ມາຕົ້ມອີກເນາະ. ໂດຍ ຈະມື້ກ່ອນ ຈິລໍນ້ຳຖ້ວມບໍ່ໄຕ່ບໍ່ເນາະ. ໄປເບິ່ງ ໄປໄລ່ຂຸບເອົາຈິລໍນ້ຳຖ້ວມເດ້ ແຖວເຊນຳບໍ່ຂຶ້ນບໍ່ເນາະ. ຂຸດຍາມນີ້ຍັງຂຸດບໍ່ໄດ້ດອກ ເພາະວ່າມັນບໍ່ເຫັນຄວາຍມັນ. ໂອ້ ເປື້ອນແຮງອີ່ຫຼີ. ໃສ່ກະໂຕກເດ້ ໃສ່ກະໂຕກ ໃສ່ກະໂຕກເອົາຮອງ ມັນຈະບໍ່ເປື້ອນ. ນີ້ ເຊັດ ເຊັດ ເຊັດ. ມາ ບາດທາງນ້ອງອາເບີຍສະຕາດກິນເຂົ້າ ກິນເຂົ້າກິນນ້ຳ. ຍັງບໍ່ສຸກບໍ່? ເດ້ ແຫ້ງແລ້ວ ແຫ້ງແລ້ວ ແຫ້ງ ທາງນີ້ແຫ້ງແລ້ວ. ມັນເປັນນ້ຳມັນຊື່ໆ. ອ້າວ ສຸກແລ້ວບາດນີ້ພີ່ນ້ອງ. ເອົາ ເອົາແມ່ ເຂົ້າ ເອົາ ກິນ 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 ທາງນ້ອງອາເບີຍເພິ່ນເນາະ. ຄິດວ່າ ອ່ະ ພີ່ນ້ອງເນາະ ທາງນ້ອງອາເບີຍເພິ່ນກິນເຂົ້າ ພີ່ນ້ອງເອີຍ ບາດນີ້ເນາະ. ກະນີ້ແຫຼະພີ່ນ້ອງ ອາຫານເນາະ ອາຫານທາງນ້ອງອາເບີຍຫາເອງເດ້ພີ່ນ້ອງເອີຍນີ້ເນາະ. ໂດຍ. ໂຕ ພີ່ນ້ອງເອີຍ ກິນກັບໜໍ່ໄມ້ແດ່ ມີແຈ່ວແດ່ ພີ່ນ້ອງເອີຍເນາະ. ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ເຂົ້າກໍ ບໍ່ຢາກໃນ ບໍ່ຢາກໃນປານໃດເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ອົດກິນ ອົດກິນ ພີ່ນ້ອງເອີຍ. ພີ່ນ້ອງເນາະ ກະມື້ນີ້ກະຖືທາງນ້ອງອາເບີຍເພິ່ນກໍໄປຊ່ອຍທາງອ້າຍດອນເພິ່ນເນາະ. ໂດຍ. ຊ່ອຍນັ້ນໄຖນາໄຖໄຮ່ ພີ່ນ້ອງເອີຍ ດຳນາແດ່ ພີ່ນ້ອງນະ. ມາກະໜຶ້ງເຂົ້ານ້ຳກິນ ເຮັດກິນເອງ ເພື່ອ ຄືວ່າແຫຼະ ເວລາຈໍ້ຈັ້ນໄປແລ້ວເນາະ ເພິ່ນກໍບໍ່ໄດ້ມາເຂົ້າໄວ້. ພີ່ນ້ອງ ທາງບ່າວນ້ອຍກໍໃຫ້ທາງນ້ອງເພິ່ນກິນເຂົ້າກ່ອນ ບັດນີ້ທາງບ່າວນ້ອຍຊິຂໍໂຕແຫຼະພີ່ນ້ອງເນາະ ກັບກ່ອນພີ່ນ້ອງເອີຍ. ສະບາຍດີນ້ອງອາເບີຍເດີ. ສະບາຍດີ. ໃຫ້ທາງນ້ອງເພິ່ນກິນເຂົ້າກ່ອນ. ນ້ອງພີ່ນ້ອງ ກະນີ້ແຫຼະພີ່ນ້ອງເນາະ ຝົນຟ້າຄະນອງພີ່ນ້ອງ ຍາມນີ້ກໍຢາກຍາກແດ່ເນາະ ສັນຈອນລຳບາກ ອີກຢ່າງກໍອຸປະກອນປະກາວຕ່າງໆເນາະພີ່ນ້ອງ ເຮັດຫຍັງກໍບໍ່ສະດວກຊ່ວງນີ້ກໍໄດ້ພີ່ນ້ອງເນາະ. ຈັກຊິວ່າຈັ່ງໃດ ທໍ້ແທ້ກໍພຸ້ນແຫຼະ ຖ້າທາງທີມງານມາຄົບກ່ອນເນາະພີ່ນ້ອງ ເຮົາກໍຊິປຶກສາກັນຍ້າຍຂຶ້ນມາຈັ່ງໃດ ຂຶ້ນມາທາງພີ້ ເພາະວ່າຊິຍ້າຍຕອນນີ້ກໍ ໂອ້ຍ ຢາກຍາກເນາະພີ່ນ້ອງເນາະ ເພາະວ່າມັນລື່ນພີ່ນ້ອງເນາະ ຢ້ານຄຶງບໍ່ແພ້ມັນພີ່ນ້ອງເນາະ. ເພື່ອເຮົາຊິຍ່ອງມາລື່ນ ໂອ້ ພະລາດລົງນີ້ພີ່ນ້ອງ ບໍ່ໄດ້ເດ້ ຢ້ານທໍ່ແຕກໄປໂທດເພິ່ນບໍ່ໄດ້ເດ້ພີ່ນ້ອງເອີຍເນາະ. ຕ້ອງປຶກສາກັນກ່ອນພີ່ນ້ອງເອີຍ ແບບນີ້ເນາະ ບ່າວນ້ອຍຈະບໍ່ເຮັດໄປແບບເລີຍເນາະພີ່ນ້ອງ ຕ້ອງເວົ້າກັນກ່ອນພີ່ນ້ອງເອີຍເນາະ. ໂອ້ ໂຕຜູ້ ເຈື່ອນລົງ ເຈື່ອນລົງແລ້ວພີ່ນ້ອງເນາະ ຕົກອີກຈັກມື້ສອງມື້ລຽບຮ້ອຍແລ້ວພີ່ນ້ອງເອີຍນີ້. ໂອ້ຍ ໂອເຄ ໂອເຄ ພີ່ນ້ອງເນາະ ມີແຕ່ລໍຕິດຕາມ EP ຕໍ່ໄປພີ່ນ້ອງເນາະ. ນີ້ແຫຼະ ບ່າວນ້ອຍກະບໍ່ມີຫຍັງຫຼາຍພີ່ນ້ອງເນາະ. ຂໍຂອບບຸນຂອບຄຸນທາງ FC ຜູ້ໃຫຍ່ໃຈດີເນາະ ທີ່ເຂົ້າມາເປັນກຳລັງໃຈໃຫ້ທາງບ່າວນ້ອຍ ແລ້ວກະທີມງານເບິດສູ່ຄູ່ສູ່ຄົນ ແລ້ວກະຄອບຄົວແຕ່ລະຄອບຄົວພີ່ນ້ອງເນາະ ທີ່ເພິ່ນຍື່ນມືເຂົ້າມາຊ່ອຍພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.